ສຳລັບຜູ້ໃດທີ່ຍັງເບິ່ງເທຣນຂອງຕະຫຼາດບໍ່ເປັນເທື່ອ ຫຼືວ່າເບິ່ງແນວໂນ້ມຂອງຕະຫຼາດບໍ່ເປັນເທື່ອ, ເບິ່ງຄລິບນີ້ໃຫ້ມັນຈົບເນາະ. ສຳລັບຄລິບນີ້ ຂ້ອຍຈະມາເທຣດຕາມເທຣນຂອງຕະຫຼາດ ຫຼືວ່າຕາມແນວໂນ້ມຂອງຕະຫຼາດ ແລ້ວຈະໃຫ້ທຸກຄົນເບິ່ງເປັນກໍລະນີສຶກສາ. ສຳລັບໃນຄລິບນີ້ເນາະ ຈະເກັບກຳໄລໃນມື້ນີ້ພ້ອມເລີຍ ເພາະວ່າມື້ນີ້ກໍຍັງບໍ່ທັນໄດ້ເທຣດເກັບກຳໄລເທື່ອເນາະ, ຈະເທຣດເກັບກຳໄລ ແລ້ວກະຖືໂອກາດນີ້ໃຫ້ກັບທຸກຄົນໄດ້ເບິ່ງເປັນກໍລະນີສຶກສາໄປພ້ອມເລີຍເນາະ. ຢ້ຳເດີວ່າເບິ່ງເປັນກໍລະນີສຶກສາເດີເນາະ, ກໍຄືເຮົາຈະມາເທຣດຕາມເທຣນຂອງຕະຫຼາດທຸກຄົນ. ຖ້າຫາກວ່າຕະຫຼາດເປັນຂາຂຶ້ນ ເຮົາກໍຈະເທຣດຕາມເທຣນຂາຂຶ້ນເນາະ, ຖ້າຫາກວ່າຕະຫຼາດເປັນຂາລົງ ເຮົາກໍຈະເທຣດຕາມເທຣນຂາລົງລົງມາເນາະ. ຈະເປັນເທັກນິກການເທຣດທີ່ງ່າຍໆເນາະ, ກໍຄືການສັງເກດເບິ່ງເທຣນ ກໍຄືຈະເປັນການເບິ່ງແຮງຊື້ແຮງຂາຍຫັ້ນລະເນາະທຸກຄົນເນາະ. ໃຫ້ທຸກຄົນເບິ່ງເປັນກໍລະນີສຶກສາເດີເນາະ. ຢ້ຳວ່າບໍ່ວ່າເທັກນິກຈະດີ ເທັກນິກຈະຕຶງປານໃດກໍຕາມ ຕ້ອງບໍລິຫານເງິນໃຫ້ມັນເປັນ, ບໍ່ແມ່ນຈະໄປ all in ໄດ້ເນາະທຸກຄົນເນາະ, ເພາະວ່າຖ້າວ່າເຮົາ all in ພາດ ກໍຄືຈະພາດໄປເລີຍ. ເພາະສະນັ້ນເນັ້ນການບໍລິຫານເງິນ ເນັ້ນຄວາມປອດໄພຈະດີກວ່າເນາະ. ມາທຸກຄົນ ດຽວເຮົາຈະເອົາເປັນອໍເດີນີ້ເລີຍທຸກຄົນເນາະ. ໂອເຄ ສຳລັບໃນອໍເດີນີ້ ເຊິ່ງຂ້ອຍຈະປັບເງິນໄວ້ເດີທຸກຄົນເດີ. ອໍເດີນີ້ເດີນໄມ້ໃຫຍ່ໜ້ອຍໜຶ່ງເນາະ. ໂອເຄ ກົດຊື້ຂຶ້ນໄປເທື່ອໜຶ່ງ. ສຳລັບໃນອໍເດີນີ້ ເປັນຫຍັງຂ້ອຍຈຶ່ງເລືອກທີ່ຈະກົດຊື້ເນາະ? ກໍຄືສັງເກດເບິ່ງຈັງຫວະຂອງຕະຫຼາດວ່າ ມັນກຳລັງເປັນແນວໂນ້ມທີ່ກໍ່ໂຕຂຶ້ນໄປເປັນເທຣນຂາຂຶ້ນຢູ່ເນາະ. ສັງເກດເບິ່ງນີ້ ດຽວເອົາເສັ້ນມາຂີດໃຫ້ເບິ່ງເນາະ. ທຸກຄົນສັງເກດເບິ່ງເລີຍວ່າມັນກຳລັງເປັນເທຣນທີ່ຂາຂຶ້ນຢູ່ເນາະ, ກຳລັງເປັນເທຣນຂາຂຶ້ນຢູ່ເນາະ. ແລ້ວບວກກັບໃນແທ່ງຂຽວໂຕນີ້ ທຸກຄົນມີແຮງຊື້ທີ່ເຂົ້າມາຄ່ອນຂ້າງວ່າຫຼາຍເນາະ, ຂ້ອຍກໍເລີຍວ່າເລືອກທີ່ຈະຕາມຊື້ເນາະ. ນີ້ ສັງເກດເບິ່ງເນາະວ່າມັນມີແຮງຊື້ທີ່ເຂົ້າມາຫຼາຍ ກໍເລີຍວ່າເລືອກທີ່ຈະຕາມຊື້ທຸກຄົນເນາະ. ແຕ່ວ່າແນ່ນອນຫັ້ນແຫຼະ ມັນກໍມີຄວາມສ່ຽງ ຄືກັບອໍເດີນີ້ກໍພາດໄປເນາະ. ເຫັນບໍ່ທຸກຄົນ? ຄືກັບທີ່ຂ້ອຍໄດ້ບອກທຸກຄົນໄປເມື່ອຕົ້ນຄລິບຫັ້ນແຫຼະວ່າ ຄັນເຮົາໄປ all in ນະທຸກຄົນ ຄັນວ່າເຮົາພາດກໍຄືເຮົາຈະເບິດໂຕໄປເລີຍ, ເຮົາຈະບໍ່ມີໂອກາດໃນການແກ້ມືໄປເລີຍເນາະ. ອັນນີ້ແຫຼະທຸກຄົນ ແຕ່ລະຄັ້ງຂ້ອຍຈຶ່ງບໍ່ແນະນຳໃຫ້ຫຼາຍໆຄົນນັ້ນ all in. ມີແນວໂນ້ມທີ່ຈະກັບໂຕລົງມາເປັນເທຣນຂາລົງໄດ້ສູງເລີຍໄດ໋ເນາະ. ໂອເຄ ສຳລັບອໍເດີນີ້ຈະຄູນເງິນຂຶ້ນໄປເນາະ. ສຳລັບອໍເດີຖັດໄປກໍຄືຈະຄູນໄປຢູ່ທີ່ 80 USDT ຂາຍເລີຍອໍເດີນີ້ນະ. ເຊື່ອໝັ້ນວ່າມັນຕ້ອງລົງແລ້ວລະ ເພາະວ່າມັນມີແຮງຂາຍທີ່ເຂົ້າມາຫຼາຍແຮງໃນແທ່ງທຽນແທ່ງແດງແທ່ງນີ້ ແລະ ມີແນວໂນ້ມທີ່ມັນນັ້ນຈະກັບໂຕລົງມາເປັນເທຣນຂາລົງໄດ້ ເພາະວ່າແຮງຂາຍໄດ້ເຂົ້າມາຫຼາຍໃນແທ່ງແດງແທ່ງນີ້ທຸກຄົນເນາະ. ບວກກັບຈັງຫວະຕະຫຼາດ ທຸກຄົນສັງເກດເບິ່ງວ່າມັນໄດ້ຫຼິ້ນເປັນສາມແທ່ງທຽນເນາະ. ສັງເກດເບິ່ງແນວໂນ້ມຕະຫຼາດວ່າຫຼິ້ນເປັນສາມແທ່ງທຽນ ກໍຄືສາມຂຽວກ່ອນໜ້າຂອງມັນແລ້ວ ມີໂອກາດທີ່ຈະຫຼິ້ນເປັນສາມແດງໄດ້ອີກ. ອໍເດີນີ້ເລີຍເລືອກທີ່ຈະຕາມຂາຍລົງມາຄູນເງິນໄປ 80 USDT ສຳລັບໃນອໍເດີນີ້ເນາະ. ເຫັນບໍ່? ສາມ ສອງ ໜຶ່ງ ສວຍງາມ. ສຳລັບໃນອໍເດີນີ້ກໍຖືວ່າວິນມາເນາະ ແລະ ເຮົາກໍສາມາດດຶງທັງຕົ້ນທຶນທີ່ເຮົາເສຍໄປເມື່ອກີ້ 40 ຫຼຽນຄືນມາໄດ້ເລີຍ. ຍ້ອນຫຍັງ? ຍ້ອນການບໍລິຫານເງິນນະທຸກຄົນ. ອັນນີ້ແຫຼະຄືຂໍ້ດີຂອງການບໍລິຫານເງິນ. ຖ້າຫາກວ່າເຮົາບໍລິຫານເງິນເປັນ ເຮົາກໍຈະສາມາດເທຣດສ້າງກຳໄລໄດ້ເນາະ. ແລະ ອັນນີ້ຈະເປັນການເທຣດຕາມເທຣນນະທຸກຄົນເນາະ, ກໍຄືເຮົາເທຣດຕາມຈັງຫວະຂອງຕະຫຼາດເນາະ. ຕະຫຼາດມີແນວໂນ້ມທີ່ຈະກັບຕົວລົງມາເປັນເທຣນຂາລົງ ບວກກັບແຮງຂາຍທີ່ເຂົ້າມາຫຼາຍ, ແນ່ນອນຂ້ອຍຈະຕາມຂາຍເນາະ. ສຳລັບຄລິບນີ້ກໍຫວັງວ່າຈະເປັນຄວາມຮູ້ດີໆໃຫ້ກັບຫຼາຍໆຄົນເດີເນາະ. ຖ້າຫາກວ່າຂ້ອຍເວົ້າຜິດປະການໃດກໍຂໍໂທດຂໍອະໄພເນາະ. ທຸກຄົນກໍສາມາດຄອມເມັນມາແລກປ່ຽນຄວາມຮູ້ນຳກັນໄດ້ເນາະທຸກຄົນເນາະ. ເຮົາເມັນມາໂລດເນາະທຸກຄົນເນາະ, ເມັນມາແລກປ່ຽນຄວາມຮູ້ນຳກັນເນາະ. ຂອບໃຈທຸກຄົນທີ່ເບິ່ງຄລິບນີ້ຈົນຈົບເດີ ແລະ ຢ່າລືມວ່າທຸກໆການລົງທຶນມີຄວາມສ່ຽງ, ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ມັນດີໆເນາະ. ຢ້ຳອີກເທື່ອໜຶ່ງ, ທຸກໆການລົງທຶນມີຄວາມສ່ຽງ, ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ມັນດີໆເດີ. ບາຍບາຍ.